ລຽບຮ້ອຍແລ້ວ ພຸ້ນ ໄປຫຍິບຢູ່ຈີນພຸ້ນ ຕັດຢູ່ນີ້ ແຕ່ໄປຫຍິບຢູ່ຈີນ ໄປປະກອບຢູ່ຈີນ ເຂົາຮ້ອງວ່າ assembly ນະ. ຄົນງານມັນຖືກ ແຮງງານມັນຖືກ ເອົາໄປພຸ້ນ ມານີ້ສຳລັບມາແປງ ມາລີດ ແລະ ມາສົ່ງເທົ່ານັ້ນ. ເຫັນບໍ່? ການາດາເຂົາໄປແບ່ງປັນໃຫ້ຢູ່ວຽກນະ ແຕ່ເຈົ້າຊິເປັນຄອມມິວນິດ ແລ້ວຊິມາຍາລົ້ມເຂົານັ້ນເດີ ບໍ່ງ່າຍເດີ ບໍ່ແມ່ນແນວນັ້ນເດີ. ດັ່ງນັ້ນອາເມລິກາກະເລື່ອງອາເມລິກາ ແຕ່ຈີນ ການາດານີ້ເຂົາຍັງເຮັດນຳຢູ່ກັບຈີນນະ. ແຕ່ລົດໄຟຂອງຈີນເຂົາກໍບໍ່ໄດ້ເອົາເຂົ້າມາ ເຫັນບໍ່? ການາດາເຂົາປົກປ້ອງເຂົາເດ້ ເຂົາປົກປ້ອງເຂົາ ເຂົາບໍ່ໄດ້ເອົາເຂົ້າມາເດ້. ເຂົາເອົາຢູ່ອັນໄມ້ຈິ້ມແຂ້ວ ເຂົາເອົາຢູ່ອັນນັ້ນ ຈານບໍ ອັນເຮັດຈາກໄມ້ໄຜ່ຫັ້ນນະ ເຂົາເອົາຢູ່. ເຄື່ອງເລັກເຄື່ອງໃຊ້ສອຍແນວລາຄາຖືກໃຫ້ຄົນຍາກຈົນໄປຊື້ມາໃຊ້ ເຂົາໃຫ້ເອົາຢູ່ເດ້. ແຕ່ຄັນມີຢາເຄມີ ມີນັ້ນມີນີ້ ເຂົາກໍສົ່ງຄືນໃຫ້ຈີນເດ້. ນັ້ນແຫຼະ ດັ່ງນັ້ນພີ່ນ້ອງບໍ່ຕ້ອງຫ່ວງ ໃນຕອນນີ້ນະ ລົມພາຍຸຂອງປະຊາທິປະໄຕພັດໄປໃກ້ບ້ານເຮົາແຫຼະ. ລຸງປ່ອຍເພງສີ່ເພງກໍຟັງເອົາແຫຼະເດີ ຟັງເອົາເດີ ບໍ່ຕ້ອງຄິດຫຍັງຫຼາຍລູກຫຼານ. ໃນປັດຈຸບັນນີ້ນະ ກະແສຂອງເຮົາຄືໜູນມະຫາອຳນາດ. ອາເມລິກາໄປຢູ່ເກາະກຣີນແລນກໍບໍ່ໄດ້ເປັນເລື່ອງວ່າຄົນໄທຊິຕາຍ ຄົນການາດາຊິຕາຍ ບໍ່ແມ່ນ ບໍ່ມີ. ວ່າຄົນເປັນຫຍັງຈະໄປອິນຫົວແຫຼະ. ຖາມວ່າອາເມລິກາໄປຢູ່ເກາະອັນນັ້ນແຫຼະ ຄົນເຮົາ ອັນຄົນການາດາຊິຕາຍ ຄົນອາເມລິກາຊິຕາຍ ຄົນຝຣັ່ງເສດຊິຕາຍບໍ່? ຄົນເດນມາກຊິຕາຍບໍ່? ປອດໄພຊ້ຳອີກ ເຂົາໄປຢູ່ນັ້ນ ເສດຖະກິດກໍຊິສະພັດອີກ ແລະ ເຂົາກໍຊິພັດທະນາ. ຄົນປະເທດ ຄົນກຣີນແລນ 50,000 ກວ່າຄົນນັ້ນນະ ຊິມີຢູ່ມີກິນ ຊິບໍ່ໜາວ ຊິສະດວກສະບາຍນະ. ອັນນີ້ມັນເລື່ອງຈິງເດ້ນີ້ນະ ຊິປອດໄພອີກ ປອດຈາກຈີນ ປອດຈາກຣັດເຊຍ ເພາະຈີນກັບຣັດເຊຍຢາກມາຫັ້ນແນ່ນອນ. ອາເມລິກາເຂົາມອງເຫັນເບິດແລ້ວ ແມ່ນຍຸດທະສາດ ແມ່ນ geopolitics ເຫັນບໍ່ລະ? ເຂົາຊິເອົານໍຣາດໄປຕັ້ງຢູ່ຫັ້ນ ຕໍ່ໜ້າບ້ານບັກໂປຕີນຫັ້ນ. ນີ້ພີ່ນ້ອງ ເຂົາຊິໄປຕັ້ງຢູ່ໜ້າບ້ານບັກໂປຕີນ. ອາລາສກາກໍຢູ່ໜ້າບ້ານແລ້ວ ໜ້າບ້ານເບື້ອງນີ້ ເຂົາຊິຕັ້ງທິດເບື້ອງຢູໂຣບນີ້ ເຂົາກໍຕັ້ງຢູ່ກຣີນແລນ. ໜ້າບ້ານເບື້ອງນັ້ນ ເບື້ອງອາກຕິກຫັ້ນ ກໍແມ່ນອາລາສກາ. ມັນແມ່ນຍຸດທະສາດຂອງເຂົາພີ່ນ້ອງ. ການໂຄສະນາທີ່ວ່າຕໍ່ຕ້ານຈາກຝຣັ່ງ ຈາກປະເທດອື່ນໆຫັ້ນນະ ແລະ ຊິປຸກລະດົມ ບັດປະເທດຢູເຄຣນຕ້ອງການ ເພິ່ນບໍ່ເຫັນໄປຊ່ວຍ ເພິ່ນກໍບໍ່ໄປ. ນີ້ ສົ່ງທະຫານໄປແມ້. ໄທກັບລາວໄມ່ໜ້າຂາຍເຂົ້າໃຫ້ຈີນ ມັນເລີຍຕົກ ເຂົ້າໄທກັບລາວໃນລາຄາກົດຂຶ້ນ. ຜົມໄມ່ພໍໃຈກັບຄົນຈີນເປັນຢ່າງມາກ. ກໍເປັນນຳລັດຖະບານ, ລັດຖະບານບໍ່ໄດ້ຕໍ່ລອງ. ຄືການາດາເຂົາ ພວກຂ້າພະເຈົ້າບໍ່ໄດ້ເສຍປຽບຫຍັງ, ບໍ່ໄດ້ເສຍປຽບໃດ. ລັດຖະບານເຂົາເກັ່ງ, ລັດຖະບານການາດາເຂົາເກັ່ງ. ເຂົາຕໍ່ລອງເກັ່ງ, ລັດຖະບານການາດານະ ເຂົາບໍ່ໄດ້ຍອມໃດ. ແຕ່ວ່າປະເທດໄທ ປະເທດລາວນີ້ ເປັນເບ້ຍໃຫ້ຈີນເບິດ. ເວົ້າເທົ່ານັ້ນແຫຼະ ກໍແລ້ວກັນແຫຼະ, ແຕກຕ່າງກັນເດີ. ຂ້າພະເຈົ້າບໍ່ມັກຈີນ, ຂ້າພະເຈົ້າບໍ່ໄປທ່ຽວເມືອງຈີນ, ແຕ່ວ່າລັດຖະບານຢາກເອົາໄປຂາຍໃຫ້ຄົນຈີນ, ຂ້າພະເຈົ້າບໍ່ເວົ້າຫຍັງ, ເພາະວ່າຄົນຈີນກໍແມ່ນຄົນ, ຄັນເຂົາບໍ່ໄດ້ກິນເຂົາກໍຕາຍ. ມັນຝຣັ່ງບໍ? ເຂົ້າໂພດບໍ? ຖົ່ວຂຽວບໍ? ຖົ່ວເຫຼືອງບໍ? ໄປຂາຍເຂົາ ໃຫ້ເຂົາໄດ້ກິນແດ່, ເຂົາກໍເປັນມະນຸດ. ຄົນຈີນອຶດຢາກເດີ. ເຂົ້າຈີ່ກໍໄປຂາຍເຂົາແດ່, ເຂົາທຸກ, ໃຫ້ເຂົາໄດ້ກິນແດ່. ແມ່ນແລ້ວ, ທຸລະກິດໄທເທົານະ. ສະບາຍດີລິງນ້ອຍ. ດັ່ງນັ້ນ ເລື່ອງນີ້ບໍ່ແມ່ນເລື່ອງສົງຄາມ, ບໍ່ແມ່ນເລື່ອງການເມືອງໄປຈັບມືວ່າເປັນການເມືອງເນາະ. ການາດາເຂົາປົກຄອງແບບປະຊາທິປະໄຕ. ເຂົາປົກຄອງແບບປະຊາທິປະໄຕ ແລະ ເຂົາກໍປົກປັກຮັກສາປະຊາຊົນເຂົາ. ເຈົ້າເບິ່ງດູ ການາດານີ້ນະ ນອນໂຮງໝໍຟຣີ, ແຂ້ວກໍຟຣີ, ເກືອບຟຣີເບິດທຸກຢ່າງນະ. ນີ້ ຊື້ປະກັນໄພໃຫ້ອີກໄດ໋, ລັດຖະບານຊື້ປະກັນໄພໃຫ້ໄດ໋. ລຸງນີ້ຜົວກັບເມຍໄດ້ປະກັນໄພຂອງ ຂອງແຂ້ວ ເຫັນບໍ່ລະ? ຂອງແຂ້ວ ມັນເປັນແນວນັ້ນເດ້. ປະກັນໄພແຂ້ວ ປະກັນໄພອັນນັ້ນນະ ສຸຂະພາບ ນີ້ ອັນນີ້ປະກັນໄພແຂ້ວນີ້ນະ ເຫັນບໍ່? ບໍລິສັດຊັນໄລຄ້ຳປະກັນ. ອັນນີ້ບໍລິສັດສຸຂະພາບ ປົວຟຣີ ນອນຟຣີ ຜ່າຕັດຟຣີ ເຂົ້າໂຮງໝໍຟຣີ ນອນໂຮງໝໍຟຣີ. ຄັນບອກໃຫ້ຟັງນະ ພວກເຈົ້າບໍ່ຢາກໄດ້ບໍ່ແບບນີ້ນະ? ທີ່ລະລຸງຕັ້ງຄຳຖາມວ່າ ຄົນລາວຕ້ອງການອີ່ຫຍັງ? ກໍແນ່ນອນແຫຼະ ເສຍແຜ່ນດິນໃຫ້ຈີນແນ່ນອນແຫຼະ. ແຖວຊີເບເຣຍນີ້ ຈີນເລີ່ມເອົາແລ້ວເດ້. ເພື່ອນລັກ ເພື່ອນລັກຫັກຫຼ່ຽມໂຫດແລ້ວນັ້ນ. ແມ່ນແລ້ວບໍ່ລະ? ອັນນັ້ນແຫຼະເພື່ອນລັກຫັກຫຼ່ຽມໂຫດນະ. ແຂ້ວກະປົວຟຣີ ໂຮງໝໍກະນອນຟຣີ ເຈົ້າ ຍ້ອນຫຍັງ? ຍ້ອນລັດຖະບານເຂົາເອົາໃຈໃສ່ຄົນຂອງເຂົາ. ວ່າລັດຖະບານລາວເຮັດຫຍັງ? ຢຽບ ຂົ່ມເຫງ ບັງຄັບ ຂູດເນື້ອເຖືອໜັງ. ປະຊາຊົນລາວຕ້ອງການຫຍັງ? ກໍຕ້ອງການຢາກໄດ້ແບບຄືລຸງຢາກໄດ້ນີ້ແຫຼະ. ທີ່ລຸງເວົ້າໃຫ້ພວກເຈົ້າເຂົ້າໃຈກໍແມ່ນອັນນີ້ແຫຼະ. ຕອບຄຳຖາມລຸງໄດ້ບໍ່? ພວກເຈົ້າຕ້ອງການຫຍັງກັນແທ້? ຕ້ອງການການປົກຄອງທີ່ເປັນປະຊາທິປະໄຕ, ຕ້ອງການຄວາມຍຸຕິທຳ, ຕ້ອງການການທຳມາຫາກິນແບບສະດວກສະບາຍ, ຕ້ອງການສິດທິເສລີພາບ. ເຫັນບໍ່? ເຫັນບໍ່? ຕ້ອງການອັນນັ້ນແຫຼະ. ຕ້ອງການເອກະລາດ, ບໍ່ໃຫ້ເຈັກບໍ່ໃຫ້ແກວເຂົ້າມາວຸ່ນວາຍ. ລຸງສະຫຼຸບໃຫ້ເບິດແລ້ວ ລິງນ້ອຍ. ສະຫຼຸບໃຫ້ເບິດແລ້ວ. ເຮົາເຮັດໜ້າທີ່, ລຸງເຮັດໜ້າທີ່ແລ້ວ. ເຄື່ອງໄມ້ເຄື່ອງມືກໍເຮັດໃຫ້ເບິດແລ້ວ. ແຕ່ງເພງໃຫ້ສີ່ເພງຫັ້ນນະ, ອັນນັ້ນແຫຼະເອົາໄປເປັນເຄື່ອງມື, ເປັນອາວຸດທີ່ນິ້ມນວນ, ເປັນອາວຸດທີ່ນິ້ມນວນ. ປະກັນໄພແຂ້ວ ມັນເບິ່ງ ມັນຟັງເບິ່ງແປກໆເດີ ເດີເອົາ. ຊິແປກໆແນວໃດ? ເຮັດແຂ້ວຟຣີ ມັນຊິແປກແນວໃດ? ມັນບໍ່ໄດ້ຟຣີ ມັນບໍ່ໄດ້ແປກໃດ. ພວກຂ້ອຍເປັນ ມີປະກັນໄພທັງຜົວທັງເມຍໃດ, ຂອງຜົວຕ່າງຫາກ ຂອງເມຍຕ່າງຫາກໃດ. ປະກັນໄປຫາໝໍແຂ້ວ ເສຍເທົ່າໃດ? 20 ເປີເຊັນ. 100 ໜຶ່ງຂ້ອຍເສຍຕິ 15 ບາດມັ້ງ 15 ກີບ 15 ດອນມັ້ງ. ເຫັນບໍ່? ມັນເປັນຈັ່ງຊັ້ນໃດ. ພວກເຈົ້າບໍ່ຢາກໄດ້ບໍ່ແບບນີ້ນະ? ນີ້ ຜົວກໍມີ ປະກັນໄພເຂົາໃຫ້ເບິດນີ້ນະ, ຜົວກັບເມຍເຂົາໃຫ້ ປົກປ້ອງເບິດ. 65 ປີຂຶ້ນໄປ ໄດ້ປົວຟຣີເບິດແຂ້ວນະ. ຕອນຢູ່ເຮັດການເຮັດງານ ກໍປົວຟຣີຄືກັນນັ້ນ, ຫາກແຕ່ວ່າແມ່ນບໍລິສັດເອກະຊົນ. ອັນນີ້ແມ່ນບໍລິສັດລັດຖະບານ, ອັນນີ້ລັດຖະບານຈ່າຍບໍລິສັດເອກະຊົນເພື່ອຄຸ້ມຄອງຄົນເຖົ້າຄົນແກ່. ເຫັນບໍ່? ລັດຖະບານເຂົາເອົາໃຈໃສ່ແນວນີ້. ລັດຖະບານລາວຄຸ້ມຄອງອີ່ຫຍັງ? ເອີ ບໍ່ໄດ້ຄຸ້ມຄອງຫຍັງເລີຍ. ປ່ອຍເຂົາ ປ່ອຍໃຫ້ເຈັກໃຫ້ຈີນລຸກລານເບິດ. ເພິ່ນວ່າປົດປ່ອຍ. ນີ້ແຫຼະ ດັ່ງນັ້ນລູກຫຼານຟັງເອົາທີ່ລຸງເວົ້ານະ, ເອົາໄປປະຕິບັດ, ຕຽມການເດ້, ລຸງໃຫ້ຕຽມການເດ້ດຽວນີ້ນະ. ຕອນນີ້ມັນຕຽມການ ເຄື່ອງໄມ້ເຄື່ອງມື ເຄື່ອງປຸກລະດົມ ລຸງຕຽມໃຫ້ເບິດແລ້ວ. ເຮັດວຽກ ຄົບກັບຈີນແຕ່ເສຍກັບເສຍ ຄືປະເທດລາວທຸກມື້ນີ້. ຖ້າສະຫຼາດມັນກໍບໍ່ເສຍ. ຄືການາດາເຂົາໄປຄົບກັບຈີນ ເຂົາຄົບມາແຕ່ໃດ? ເຂົາບໍ່ໄດ້ເສຍເດ້. ພໍເຈົ້າລະເມີດປຶບ ເຂົາຖອນໂລດ. ການາດາເຂົາຜູກມັດເບິດທຸກແນວ. ສະຫວັດດີການໄດ້ທຸກຢ່າງຫັ້ນແຫຼ້ວ. ເງິນກໍໄດ້ຈີນ, ເງິນເຖົ້າກໍໄດ້, ເງິນບຳນານກໍໄດ້. ມັນໄດ້ເບິດທຸກຢ່າງເດ້. ທຸກຢ່າງຫຼາຍຢ່າງກໍຜ່ອນຜັນຜູ້ເຖົ້ານີ້ນະ ເຫັນບໍ່ລະ? ເຂົາຜ່ອນຜັນໃຫ້. ເຮົາເຫັນຟຣີ ແຂ້ວຕາເສຍ 50 ເສຍ 10 ນີ້ແຫຼະ ຢາກະຟຣີແມ່ນແລ້ວ ຫຼາຍຢ່າງແລ້ວ ຟຣີແລ້ວ. ຄັນວ່າເລື່ອງສະຫວັດດີການ ແລະ ຢາກໍໄປເອົາຟຣີຫັ້ນແຫຼ້ວ ກໍເປັນແນວນັ້ນແຫຼະ. ດັ່ງນັ້ນພີ່ນ້ອງ ປະເທດລາວບໍ່ຢາກເປັນຫວາແບບນີ້ ບໍ່ຢາກໄດ້ຫວາ? ທີ່ລຸງເວົ້ານີ້ແມ່ນອັນນີ້ແຫຼະ. ຖາມວ່າຄຳປາດຖະໜາຂອງຄົນລາວແມ່ນຫຍັງ? ຄຳຕອບທີ່ລຸງຕອບໄປກໍແມ່ນອັນນີ້. ຕອບໃຫ້ແລ້ວເດ້. ໂຮງໝໍໃນລາວຍັງລ້າຫຼັງເລື່ອງຮັກສາສຸຂະພາບ. ຕັ້ງແຕ່ສະໄໝລຸງມັນບໍ່ໄດ້ລ້າຫຼັງໃດ໋ ທັນກັນກັບໄທໃດ໋ ສະໄໝນັ້ນນະ. ອ້າວ ຊິເວົ້າໃຫ້ຟັງເດີ. ລຸງມາຈາກລາວປຶບ ຂ້າມນ້ຳຂອງມາ ໄປຈ່າຍຢາໃຫ້ນຳໝໍສະຫວັດຢູ່ໂຮງໝໍນະຄອນພະນົມ. ໝໍສະຫວັດເປັນຫົວໜ້າໂຮງໝໍໃຫຍ່ໃນນະຄອນພະນົມເດ້. ຕໍ່ມາແລ້ວມາເປັນອັນ ສວ ຫັ້ນນະ ແມ່ນພີ່ນ້ອງລຸງເດ້. ໄປ ໝໍສະຫວັດວ່າ ສຸນທະລາ ມາຈ່າຍຢາຊ່ອຍແດ່ ເພິ່ນວ່າ. ລຸງກໍໄປ ໄປແລ້ວຄົນໄຂ້ຄົນຫຍັງມາຢູ່ຄລີນິກເນາະ ສັກຢາໃຫ້ເຂົາເຈົ້າ. ໂອ້ຍ ຜູ້ໃດກໍມັກໝໍຝຣັ່ງ ມາແຕ່ເມືອງ ໝໍຂອງຝຣັ່ງ ພວກຮຽນມາແຕ່ຝຣັ່ງນີ້ ເຂົາເຈົ້າມັກ ມືກໍອ່ອນ ເຮັດກໍດີ ແລະເຂົາເຈົ້າກໍດີໃຈຄົນໄຂ້. ລຸງໄປສັກຢາຊ່ອຍເດ້ ໄປລ້າງບາດລ້າງແຜເຮັດຊ່ອຍ ມື້ສອງມື້ໃນຫັ້ນ ຕອນລຸງໄປວຽກ ໄປພັກຜ່ອນຫັ້ນນະ. ເພິ່ນວ່າມາທຸກມື້ເດີ ເພິ່ນວ່າ. ເຫັນບໍ່? ຄົນໄຂ້ເຂົາດີໃຈ ພີ່ນ້ອງຄົນໄທ ຄົນນະຄອນພະນົມເລີຍ ເຫັນແລ້ວ ໂອ້ຍ ວ່າຊັ້ນ. ເພິ່ນວ່າຂ້າພະເຈົ້າຢູ່ເມືອງໄທໃດ໋ ທີ່ຈິງແລ້ວຂ້າພະເຈົ້າມາແຕ່ການາດາ. ນີ້ເຫັນບໍ່? ດັ່ງນັ້ນ ໝໍມາແຕ່ລາວຫັ້ນນະ ເຂົານິຍົມ. ເປັນຫຍັງ? ຄືໝໍສະວິດ ນ້າຂອງຂ້າພະເຈົ້ານີ້ ໝໍສະວິດຢູ່ທາດຫັ້ນນະ ເຮັດການຢູ່ໂຮງໝໍທາດພະນົມຫັ້ນນະ. ອັນນັ້ນກໍຮຽນມາແຕ່ໃສ? ຮຽນມາແຕ່ມະໂຫສົດ. ເຫັນບໍ່? ຈົບແພດສາດມາຈາກມະໂຫສົດ ມາກໍມາຕັ້ງຄລີນິກຢູ່ຫັ້ນແຫຼະ. ເຫັນບໍ່ລະ? ນ້າຂອງຂ້າພະເຈົ້າ ນ້າໄລນະ ລາວເສຍແລ້ວດຽວນີ້ນະ ລາວກໍມາເຮັດຢູ່ໂຮງໝໍພະຍາບານນັ້ນ ນະຄອນພະນົມຫັ້ນແຫຼະ ຈົນຮອດມື້ສຸດທ້າຍ. ນີ້ ໃຫ້ເຂົ້າໃຈຈັ່ງຊັ້ນໄດ໋ພີ່ນ້ອງ. ສະບາຍດີນ້ອງຈັນທະວີ. ດັ່ງນັ້ນພີ່ນ້ອງເຮົາຕ້ອງການຫຍັງ? ຄຳຕອບທີ່ຂ້າພະເຈົ້າວ່າແມ່ນຢູ່ຫັ້ນເບິດ. ຄົນລາວຕ້ອງການອັນນັ້ນ ຢູ່ດີກິນດີ ປອດໄພ ບໍ່ໄດ້ໄປເຮັດງານຕ່າງປະເທດ ເຮັດງານຢູ່ໃນປະເທດໂຕເອງ ແລະກໍປອດໄພອີກ ບໍ່ຕ້ອງໄປເຮັດບັດ MOU ບໍ່ຕ້ອງໄປເຮັດອີ່ຫຍັງ ທຳງານຢູ່ໃນປະເທດໂຕເອງ ມື້ເຊົ້າກໍໄປສົ່ງລູກເຂົ້າໂຮງຮຽນ ມື້ແລງກໍ ຫຼັງຈາກນັ້ນກໍເຮັດການເຮັດງານ ມື້ແລງມາກໍມາກິນເຂົ້ານຳເມຍ ມາກິນເຂົ້າຢູ່ບ້ານ ຄັນບ້ານຢູ່ໃກ້ ຄວາມສຸກຢູ່ໃກ້ລູກໃກ້ເມຍ. ອັນນີ້ ໂອ້ຍ ພາກພໍ່ພາກແມ່ໄປ ກະທຶກນຶກນອງ ໄປແລ້ວບໍ່ປອດໄພ ຕາຍກໍມີອີກພີ່ນ້ອງ. ໄປສ່ຽງໃຜ? ຫຼານຂ້າພະເຈົ້າໄປຢູ່ ອີຫຼ້າ ມຶງກໍໄດ້ເມືອເບິ່ງລູກມຶງຢູ່ບໍ່? ບໍ່ ວ່າຊັ້ນ. ເຮົາປະລູກເຮົາມາໄດ້ 3 ປີ 2 ປີແລ້ວນີ້ນະ. ນັ້ນ ລູກນ້ອຍໆເກີດຂຶ້ນມາຕ້ອງການພໍ່ແມ່ ແມ່ໜີໄປເຮັດການ ໄປຢູ່ບ່ອນອື່ນ ບໍ່ໄດ້ເມືອ ມັນວ່າປະໃຫ້ລູກຢູ່ກັບແມ່ ແໜ ລູກກໍຢູ່ເກີດໃຫຍ່ຕາມລຳພັງແບບນັ້ນ. ພີ່ນ້ອງ ອັນນີ້ມັນບໍ່ແມ່ນປົກກະຕິໃດ໋ ຈະຕ້ອງເຂົ້າໃຈໃດ໋. ບໍ່ແມ່ນວ່າການໄປເຮັດວຽກຢູ່ເມືອງໄທເປັນເລື່ອງປົກກະຕິ ມັນບໍ່ແມ່ນໃດ໋ພີ່ນ້ອງ. ຄັນເຂົາໄປແບບໄດ້ປະໂຫຍດ ໄປແບບໄດ້ປຽບ ໂອເຄ ໄປແບບຂ້າລາຊະການ ຄືຄົນໄທເຂົາສົ່ງໄປເຮັດວຽກຢູ່ລາວ ກໍໄປແບບວຽກຂອງລັດຖະບານບໍ ໄປແບບທຶນໃຫຍ່ບໍ ເຂົາໄປເຂົາໄດ້ປະໂຫຍດ ໄປຊົ່ວຄາວ 6 ເດືອນບໍ 3 ເດືອນເຂົາມາບໍ ຄືລູກຮັກຂ້າພະເຈົ້າໄປເຮັດນຳບໍລິສັດຕ່າງໆນະ ໄປເງິນເດືອນເຂົາກໍເປັນເງິນເດືອນຂອງໄທພີ້ ແສນກວ່າບາດພີ້ ບໍ່ໄດ້ແມ່ນເງິນເດືອນຢູ່ລາວໃດ໋ ກໍໄດ້ເງິນເດືອນຢູ່ໄທພີ້ໄດ໋ ແສນກວ່າບາດນະ.